ຮອດໄວແລ້ວເນາະ ຄົນຍ່າງກັບຄົນຂີ່ລົດ ເພາະ ເມື່ອຍບໍ່? ເມື່ອຍ ເມື່ອຍ. ທຳມະດາຢູ່ສ່ຳນີ້ເນາະ. ຕະປູ ດຽວເຮົາຂຶ້ນໄປເບິ່ງຢູ່ເທິງ. ຂຶ້ນເລີຍ ສັ່ງເລີຍ. ຈັບ ຈັບອັນນີ້ບໍ່? ນີ້. ໂອ້ ຝົນທີ່ມັນຊິລົງໃສ່ນີ້ກໍ ເຮົາຄືເທິງເຊີ. ມັນບໍ່ປິວດອກເນາະ. ໂດຍ. ລົມຄືໄດ້ ຮຽບຮ້ອຍ. ມັນທົດສອບ ທົດສອບເບິ່ງ. ເຮີ້ຍ ເນາະ ແຈ້ງບໍ່? ກະແຈ້ງຢູ່. ຄັກແລ້ວເນາະ ບັດນີ້ເນາະ. ປາໂທ້ ພີ່ນ້ອງເອີຍ ຍ່າງໄວແທ້. ໂອ້ ມາແຕ່ໃສ? ມານາ. ເອີຍ ກໍຮອດໄວແລ້ວເນາະ ຄົນຍ່າງກັບຄົນຂີ່ລົດ ເພາະ ເມື່ອຍບໍ່? ເມື່ອຍ ເມື່ອຍ. ທຳມະດາຢູ່ສ່ຳນີ້ເນາະ. ໂອ້ຍ ທຳມະດາມັນເມື່ອຍ ນະ ເຫັນບໍ່? ໄດ້ເຄື່ອງໄດ້ຂອງມາແລ້ວບາດນີ້ເນາະ. ມາປະດັບປະດາຢູ່ຫ້ອງນ້ຳບາດນີ້. ແມ່ນຫຍັງຢູ່ໃນກະຕ່ານະ? ເສີ້. ໄປ ໄປ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະມາຮອດຈຶກ ນ້ອງໆເພິ່ນກະມາໂປໂລເລີຍ ໂປໂລອອກມາເລີຍ ພີ່ນ້ອງເອີຍ. ສະແດງວ່າໄວເຕີບ ພີ່ນ້ອງເອີຍເນາະ. ເພິ່ນມາກໍໄດ້. ພໍດີຮອດເຮືອນຮອດຊານເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ນ້ອງໆເພິ່ນກໍໄດ້. ເອົາລະນອນ. ໃຜນອນ? ເປັນໃດ ຢານະ ໃຫ້ລາວກິນແລ້ວບໍ່? ຍັງບໍ່ຮູ້ວິທີກິນ. ຍັງບໍ່ຮູ້ວິທີກິນ. ໂດຍໆ. ຄັບ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີມາຮອດເຮືອນຮອດຊານນ້ອງແລ້ວ ພີ່ນ້ອງເອີຍເນາະ. ນ້ອງໆເພິ່ນກໍກຳລັງມາຮອດ. ພໍດີບ່າວແກ້ວຊິເອົາໄຟໂຊລາເຊວນີ້ມາຕິດທີ່ຫ້ອງນ້ຳເນາະ ພີ່ນ້ອງເອີຍເນາະ. ແລ້ວກະເອົາແຫວນອີ່ຫຍັງຕິດຢູ່ໃນຫັ້ນ ພີ່ນ້ອງເອີຍ. ມີແຕ່ວ່າໂຊລາເຊວນີ້ກະບໍ່ມີ ມີແຕ່ວ່າບ່າວແກ້ວຊິຂຶ້ນໄປປະຢູ່ເທິງຫັ້ນແຫຼະ ພີ່ນ້ອງເອີຍ ເພາະວ່າມັນມີແສງແດດເດ້ຢູ່ເທິງ. ແລ້ວກະເອົາສາຍປ້ອນລົງ ປ້ອນລົງນັ້ນເລີຍ ພີ່ນ້ອງເອີຍ ລົງລຸ່ມ. ໂອເຄ ພີ່ນ້ອງເອີຍ. ໃສ່ເອົາມາພີ້ເບິ່ງດູນະ ອັນນະ ຟ້າ ເອົາໂຊລາເຊວມາກ່ອນກໍໄດ້. ບໍ່ມີຕັງເນາະ ບໍ່ມີຕັງທີ່ຊິຢອງເອົາ. ມີບໍ່ຕັງ? ເຂົ້າໄປເບິ່ງຢູ່ຂ້າງໃນມີບໍ່? ທີ່ແທ້ກໍມີຄັນໄດພຸ້ນເລີຍຄັກ ເພາະວ່າເຮົາຊິເອົາຂຶ້ນ ເພາະວ່າຢອງນີ້ ຢອງນີ້ ແລ້ວກະເອົາສາຍມາເນາະ ແລ້ວກະເຮົາກໍຕິດຢູ່ເທິງເດ້ ເອົາແຜ່ນມັນປະຢູ່ເທິງ ແລ້ວກະເອົາສາຍຕໍ່ໄປພຸ້ນເລີຍ ກັບໄປໃນເທິງ. ສາຍມັນຍາວເຕີບໃດ ສາຍມັນຍາວ. ຄັນບໍ່ເຊື່ອແກະເບິ່ງດູ ຍາວ ຍາວຢູ່. ເອົານີ້ນະ ຢູ່ໃນແຜ່ນມັນແຫຼະ. ໄດ້ບໍ່ຕັງ? ບໍ່ມີບັນໄດບໍ່? ມີ ມີ. ເອົາບັນໄດກໍໄດ້. ເຈົ້າແກະໂລດນີ້ ສາຍມັນຍາວເດ້ນີ້ ນີ້. ອໍ ໂອ້ ເຮົາບໍ່ເຫັນ. ເຖິງຢູ່ ພໍດີເຮົາຕັ້ງ ເຫຼັກຕະປູຍັງມີບໍ່? ເຫຼັກຕະປູ. ດຽວເຮົາຂຶ້ນໄປເບິ່ງຢູ່ເທິງ. ຕ້ອງມີເຫຼັກຕະປູຄັກ ແລ້ວກໍເຮົາຊິໃສ່. ເຫຼັກຕະປູໂຕເຮັດໂຮງງານນີ້ມັນເຫຼືອບໍ່? ເຫຼືອຕິບໍ່? ຄືເຫຼືອຫຼາຍຢູ່. ເຫຼືອບໍ່ງະ? ໂອ້ຍ ໂອ້ ບໍ່ໄດ້ຫາກໍໄດ້. ໜັກບໍ່? ໜັກບໍ່? ໂອ້ ຊຳນານຊື່ໆ. ມັນຄືໂຕສັ້ນໂຕຍາວນີ້ເດ້ ຊິຂຶ້ນໄດ້. ຈັກ ໄດ້. ເອົາລອງຕັ້ງເບິ່ງດູລະ. ຕັ້ງເບິ່ງດູ. ວ່ານ້ຳຕິນີ້ ນ້ຳຢູ່ອັນໃດ? ໜັກນ້ຳ ຫຼືຕັ້ງລົງລຸ່ມກໍໄດ້. ເຖິງ ໄປຕັ້ງຝາທາງຫຼັງຫ້ອງນ້ຳ. ຊັ້ນກໍຕັ້ງໃສ່ຝາຫ້ອງນ້ຳ. ຕິດເປັນມືກ້ອງໃນຈັກບາດເດີ ຂໍມືເດີ. ມາເບິ່ງວິທີຕິດນະ ເບິ່ງ ເອົາລົງນີ້. ເອົາແບບນີ້ເອົາ. ມັນຄືເປັນອັນນີ້. ຈັບເດີ. ໂດຍ ຂຶ້ນເລີຍ. ຂຶ້ນເລີຍ ສັ່ງເລີຍ. ນີ້ ຈັບ ຈັບອັນນີ້ບໍ່? ນີ້ ໂອ້ ຝົນທີ່ມັນຊິລົງໃສ່ນີ້ກໍ ຍັງບໍ່ໄດ້ຕາກແດດຊ້ຳ ຝົນລົງກ່ອນແລ້ວ. ແຜ່ນຕາເວັນ ເອີ ບໍ່ຕົກດອກ ໄດ້ບໍ່? ລະວັງນ້ຳເດ້ ມັນຊິຖືກອັນນະໄມ້. ຍັງ ຍັງ. ຈັບເດີ. ໂດຍ ໂດຍ ຂຶ້ນເລີຍ. ເອົາຂຶ້ນເທິງເດີ. ໄດ້ບໍ່? ມັນບໍ່ປິວດອກເນາະ. ໂດຍ. ລົມກໍໄດ້ ຮຽບຮ້ອຍ. ມີແຕ່ເອົາແຜ່ນມາພີ້. ອຸ້ຍ. ເອົາຫຍັງມັນບາດນີ້? ມາ. ເອົາອັນນີ້ບໍ່? ແມ່ນ. ໂອ້ ມາເລີຍ ເຂົ້າມາເລີຍ. ບໍ່ ເຂົ້າໄປຖ່າຍແລ້ວ ເຂົ້າມາ. ລາວບໍ່ເຫັນ. ຕັ້ງຢູ່ໃສ? ມັກບ່ອນໃດ? ຕັ້ງມັກບ່ອນໃດ? ຕັ້ງໃຫ້ມັນເຫັນທາງໜ້ານີ້ເລີຍ. ກໍມັນຊິມືດພີ້ເລີຍ. ນີ້ຕັ້ງພີ້ບໍ່? ແຈນີ້ບໍ່? ຕັ້ງແຈໃຫ້ມັນເນາະ. ເອົາຕັ້ງແຈນັ້ນ ພໍດີເຮົາໄປແລ້ວມັນແສງໄປເດ້. ໂດຍ. ບໍ່ມີບໍ່ເຫຼັກຕະປູ? ມີດຢູ່ ມັນບໍ່ໄດ້ເລີຍ. ພໍດີເຖິງເລີຍ. ເຫຼັກຕະປູບໍ່ມີຈັກອັນບໍ່? ດຽວເຮົາຂຶ້ນໄປເບິ່ງກັນເດີ. ນີ້ ເຫັນແຈ້ງບໍ່? ປ້າດຳແຫ້ງເລີຍ. ໃຜດຳ? ເຈົ້ານະ. ຂ້ອຍນະ. ເອົາ ຄືຖ້ວງຂ້ອຍດຳນະບັດນີ້. ອ້າວ ດຳແຫ້ງອີ່ຫຼີເດ້. ຮະ? ດຳແຫ້ງອີ່ຫຼີ. ບໍ່ແຈ້ງບໍ່ ຫຼືເປັນແນວໃດນີ້? ຮະ ມັນຄືດຳ? ແຈ້ງຢູ່. ເບິ່ງ ໜ້າຂ້ອຍດຳເນາະ. ເອີຍ. ໃສ່ຣີໂມດ. ຣີໂມດ ອັນນີ້. ມັນທົດສອບ. ໄດ້ແລ້ວ ຄ່ອຍໄປຕິດເລີຍເນາະ. ພໍດີເນາະ ອັນນີ້ເນາະ. ເບິ່ງເດີ ທົດສອບເບິ່ງ. ນີ້ເນາະ ແຈ້ງບໍ່? ກະແຈ້ງຢູ່. ຄັກແລ້ວເນາະບັດນີ້ເນາະ. ໂດຍ ກະຄັກ ແລ້ວ ຕັ້ງຢູ່ນີ້ແລ້ວເນາະ. ໂອເຄຕິ? ໂອເຄ. ເອົາຢູ່ນີ້ເລີຍ ມີແຕ່ຖ້າເຫຼັກຕະປູໃສ່ຍ່ອງ. ແກ້ວ ຟ້າຮ້ອງ. ອີຫຍັງ? ບໍ່ມີແລ້ວກະຢ່າ ເອົາມາໂລດ ຖ້າວ່າບໍ່ມີ ໄຕ່ເລີຍເນາະ ກົງແທ້ແລ້ວເດ້. ຄ້ອນຕີໄດ້ບໍ່? ມີບໍ່? ໂອເຄ ຕົວນັ້ນແຫຼະ. ໄດ້ບໍ່ ຊ່ຳນີ້ແຈ້ງບໍ່? ແຈ້ງ. ໄດ້ບໍ່? ຂ້ອຍຖາມໄດ້ນີ້. ໄດ້ລະຕິ ໄດ້ແລ້ວ. ເອົາໄປ ໄດ້ກະໂອເຄບາດນີ້. ເອົາຈັບ ຈັບອີກ. ໂອ້ ເຫຼືອມຕາທັງມອງເລີຍບາດນີ້. ບໍ່ມີຄ້ອນບໍ່? ຄ້ອນ ຄ້ອນຕີ. ມີຮູເດີ. ຊິເຮັດຈັ່ງໃດບາດນີ້? ມີຮູ. ຢູ່ເທິງ ຢູ່ເທິງໃສ? ທາງເທິງ. ຫຼືວ່າເກາະນີ້ກໍໄດ້ບໍ່? ເກາະຕົວໃດກໍໄດ້. ເອົາເກາະນີ້ເນາະ ມື້ໜ້າຈຶ່ງເຮົາຕອກເອົາ ແລ້ວກໍໄດ້ ໄດ້ບໍ່? ບໍ່ໄດ້. ເປ້ນີ້ ເອົາຕົວນີ້ເນາະ. ໂອ້ຍ ແມ່ນຫຍັງຫັ້ນນະ? ຢາຜົງ ຢາຜົງລົງມາ. ອ້າວ ມາຮອດເຮົາແລ້ວບັດນີ້. ອ້າວ ມີແມ່ ໄດ້ບໍ່? ຍັງບໍ່ໝົດແກ່ ຄືແຂງວ່ະ ຢູ່ຕິ ບໍ່ຢູ່. ມີໄມ້ບໍ່? ໄມ້ ແມ່ນ ເອົາໄມ້ໃນຊິງັດ ເບິ່ງ ເອົາຕົວນີ້ງັດ. ເອົາໄມ້ໃຫ້ເລີຍ ນີ້ບໍ່? ໂອເຄ ໂອເຄ ເອົາໄມ້ອັນນີ້ກໍແມ່ນ. ໃຫຍ່ໂພດ. ເອົາຕົວນ້ອຍໆນະ. ຕົວນີ້ບໍ່? ພໍ່ແກ້ວ ຕົວນີ້ບໍ່ ພໍ່ແກ້ວ? ເອີ ເອົາເຂົ້າໄປໃຫ້ລາວແດ່ແມ່. ເບິ່ງຊິເອົາເຫຼັກນີ້. ເຈົ້າເຫຼັກຕະປູ. ໂອ້ຍ ກັງເຈົ້າກໍປະເອົາແຫຼະ. ໂອເຄ ບາດນີ້ໄດ້ແລ້ວບາດ. ໂອເຄຕິບາດນີ້ ໂດຍ ເນາະ. ບໍ່ຢ້ານບາດນີ້ນະ ບໍ່ຢ້ານ ບໍ່ຢ້ານເລີຍເນາະ. ເອົ້າ ໂອ້ ແຈ້ງຄັກປານຫຍັງບາດນີ້ພີ່ນ້ອງເອີຍ. ຍັງເຕັມຢູ່ເດ້ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ມັນຊິເບິດແລ້ວ ຕົວເມັດ ມັນເປັນສັນຍານເຕືອນ ມາຊາກໂທລະສັບກໍໄດ້. ເດ້ ເພາະວ່າເອົາຕົວຄາມັນເອົາໄວ້ເດີ. ຕົວນີ້ມັນມີແບບ ກາງຄາຂອງໄຟເຊີ ຂອງອັນນ່າແຟນສາກມັນ. ລະວັງຕົວນີ້ແຫຼະ ຈຸ່ມຢູ່ບໍ່? ເຮົາກໍບໍ່ໄດ້ສາກອັນນີ້ແຫຼະ. ສາກໄດ້ຢູ່ ແຕ່ວ່າກະບໍ່ຢາກສາກປານໃດ ຢ້ານມັນສ່ຽງນະ. ຢ້ານມັນເພ ມັນເພໄວ ມັນເພໄວ ໂທລະສັບເພໄວ. ບໍ່ສາກກໍໄດ້. ມອດ ມອດໄດ້ຢູ່ຕິ ເປັນຢູ່ຕິ. ເປັນໃດ ອາບນະ ສະດວກບໍ່? ສະດວກຢູ່ ເດີ. ເວລາອັນກະ ພວກເຈົ້າກະໃສ່ຖົງຊະ ໂຕນີ້ນະ ຊົມພູຫຍັງນີ້ນະ ແບບຂີ້ຫຍອກຂີ້ເຫຍື້ອນີ້ໃສ່ຖົງເອົາ. ໄປເອົາແຫວນມານີ້ ພ້າ ປາແຫວນ ໄປເອົາແຫວນ. ແຫວນນີ້ຈັກຊິຕັ້ງຢູ່ໃສ ຢູ່ນີ້ບໍ່ ຫຼືວ່າຢູ່ໃສ? ຕັ້ງໃສກໍໄດ້ວ່າຊັ້ນ. ເອົາເຂົ້າແຕ່ເທີເຮົາລ້າງມາເລີຍ. ປ້າມັກຕົກເກີບເຂົ້າ. ຫາ ອີຕົກເຂົ້າອີກລ້າງໄດ້. ເຂົ້າໃນໄປ ປະກອບນີ້ເນາະ. ເອົາທາງນີ້ເນາະ. ລ້າງເລີຍ ລ້າງ. ແມ່ເຂົ້າມາ ໂອ້ໂຫ ເດ້. ໄປຫາໂອວະ. ຕັ້ງນີ້ເລີຍເນາະ. ຕ້ອງມີເຫຼັກ ເຫຼັກຕະປູເກາະ. ສູງບໍ່ສ່ຳນີ້? ສູງບໍ່? ສູງໂພດ. ສ່ຳນີ້ເນາະ. ໂດຍ. ລົດເຫັນ ພໍດີບໍ່ສ່ຳນີ້ງາ? ເຮົາຜູ້ເຕະໄດ້ພໍດີຢູ່. ຫຶ? ວ່າເຮົາຜູ້ເຕະ. ໄມ້ຈະໄປເລີຍ. ພໍດີ ພໍດີເນາະ. ມີແຕ່ເອົາຄອນຕີເດີ ນະບ່າວຊິເຮັດໃຫ້ ຕອກນີ້ ແລ້ວກະເອົາໄມ້ຫ້ອຍພີ້ ເຮົາກະເກາະເລີຍ ເອົາເຫຼັກຕະປູ. ພໍດີ ບໍ່ມີບັນຫາຫຍັງເລີຍນີ້. ຄັນວ່າໄດ້ເກາະນີ້ນະ ແລ້ວກະຄັກເລີຍ ເອົາເຫຼັກຕະປູໃສ່ເກັບ ຮຽບຮ້ອຍ. ມັນກໍບໍ່ຕີງໄປໃສດອກເນາະ ລົມກໍບໍ່ໄດ້ເຂົ້າເດ້ເນາະ. ເປັນຕະປູນະມີແລ້ວ. ແຕ່ຂ້າງໜຶ່ງມີຫຍັງເກາະ ຄອນຕີ. ມີແຕ່ຮັກສາເວລາອັນນະ. ຕິດແບບຕິດຊົ່ວຄາວ ເພາະວ່າມັນຍັງບໍ່ແໜ້ນ. ຄັນມີຢາງກາວເດ້ເນາະ ຕິດຄັກເລີຍ. ຄັນມີກາວໄດ້. ເດີ ຫຍັບມາພີ້ເນາະ ພີ້ເລີຍເນາະ ທີ່ອາບ ຕອກເລີຍ ຫອຍເລີຍ. ມັນຕີໂບລານ. ເຖິງ ຂໍເຂົ້າໄປ ນີ້ຍັງຫາຍລັອກປະຕູ. ເອົາຈັບມາດູ ມັນເປັນໄດ້ລັອກນະ? ມັນລັອກບໍ່ໄດ້. ເບິ່ງ ຊິເອົາໂຕນີ້ເດີ ຊິເອົາຂອງຂານັ້ນເລີຍ ໄດ້ບໍ່? ເບິ່ງ ຊິເກາະທາງລຸ່ມນີ້ ມັນຈຶ່ງໃຫ້ມັນແໜ້ນ. ເຮັດແບບນີ້ເອົາ. ສູງບໍ່? ພໍດີເນາະ. ໂດຍ. ພໍດີເລີຍ ອ່ະ ນີ້ ເອົາຈັບເລີຍ ໃສ່ ປໍ ຄອນຕີ ຄອນຕີ ລະເບີດ ຄອນຕີ ແຕ່ບູຮານເດ້ ສະໄໝບູຮານ. ເວີຍ ມັນຊິບໍ່ຄຸບໍ່? ບັກຄຸເນາະ. ເອົາແລ້ວ. ມັນຄົດບໍ່ ຫຼືວ່າບໍ່ຖອນອອກອີກປີໜຶ່ງ? ເລິກ. ບໍ່ໄດ້ລະ ມັນມີສອງຟາງເນາະ. ຫາເຊືອກມາດູ. ພໍດີເລີຍ. ໂອ້ ຄັກລະບາດນີ້. ຫາເຊືອກ ເອົາເຊືອກມັດເລີຍ ມັນກະບໍ່ໄດ້ໄປໃສລະ. ເຊືອກເຫຼັກລວດກໍໄດ້ ຄັນມີເຫຼັກລວດນະ. ບໍ່ໄດ້ເຫຼືອ ແຕ່ບໍ່ມີຫັ້ນແຫຼະ. ບໍ່ມີເລີຍບໍ່? ເຫຼັກລວດໂຕມື້ນັ້ນກໍ ເອົາມາເລີຍ ໄດ້ຢູ່. ມາ ຈັບ. ນະ ເບິ່ງ ຈັບອັນນີ້ ຈັບໄປນີ້ ອັນທີ່ສອງ. ມາ ຂຶ້ນມາ ຈັບເລີຍ. ໂອເຄ. ເງີງກໍໄດ້. ເຮັດວິທີນີ້ ມັນຈຶ່ງເຮັດແບບຄັກໆ. ໄດ້ ໄດ້. ວາງມັນເນາະ. ໄດ້ແລ້ວ. ເຫັນຢູ່ ໄດ້ແລ້ວເນາະ ບັດນີ້ເນາະ. ມີບໍ່ກາວ? ມີກາວ. ຄັນມີກາວຢູ່ຕຶບແລ້ວໄດ້ເດ. ອັນນີ້ກໍບໍ່ເປັນຫຍັງເນາະ. ໂດຍ. ຕອນນີ້ກໍຊິເປັນຫຍັງ? ຈັບໄວ້ກັນເຍືອງຊ້າຍເຍືອງຂວາແລ້ວເນາະ. ເປັນຄວາມ ອັນນີ້ຈະເຍືອງຂວາ. ງາມແລ້ວ ງາມ. ເຫງົາກໍນຳໃນບ້ານ ໃນໝູ່ບ້ານນີ້ ເພາະວ່າ ໃນໝູ່ບ້ານນີ້ ຫ້ອງນ້ຳເຈົ້າງາມກວ່າ. ໂດຍ ຮຽບຮ້ອຍບາດນີ້ ຮຽບຮ້ອຍ ໄຕບາດນີ້ເນາະ. ໂດຍ ໜ້າ ໂອ້ຍ ແສງສະຫວ່າງດີເລີຍພີ່ນ້ອງເອີຍ. ໂອ້ ຄັກແຫຼະ ນ້ອງງາສ່ຳຊິແຍງເນາະບາດນີ້ເນາະ. ອາບນ້ຳດົນແລ້ວບາດນີ້ ອາບນ້ຳດົນໆ ນັ້ນແຫຼະ. ກໍບໍ່ໄດ້ອາບນ້ຳດົນປານນັ້ນ ເອົາກະແປ້ງມາພີ້ ແລ້ວກໍທາ ທາ ທາ ທາ. ໂອ້ຍ ໄຟຟ້າເລີຍ. ເອົ້າ ພີ່ນ້ອງເອີຍເນາະ ພໍດີກະຕິດຕັ້ງໃຫ້ນ້ອງລຽບຮ້ອຍ ພີ່ນ້ອງເອີຍ ຕິດຕັ້ງໄຟໂຊລາເຊວ ແລ້ວກະຕິດຕັ້ງແວ່ນ ພີ່ນ້ອງເອີຍ ຖືວ່າລຽບຮ້ອຍ. ກະຍັງບໍ່ສົມບູນປານໃດ ເພາະວ່າຍັງບໍ່ທັນມີກາວຫັ້ນນະ ກາວຕິດໃສ່ນະ ພີ່ນ້ອງເອີຍເນາະ. ອັນນີ້ເດ້ຊະ ນີ້ກໍມີແຕ່ເກັບໄວ້ ເກັບໄວ້ດີໆເດີ ເກັບໃສ່ກັນນີ້ເດ້ ເອົາໃສ່ນີ້ໄດ້ ເພາະວ່າເຮົາຍັງຊິຊື້ກາວເດ້ ເຮົາມາຕິດຢູ່ທາງລຸ່ມ. ໂດຍ ຕົວນີ້ຕ້ອງໄດ້ຊື້ກາວເດ້. ເອົາໄວ້ ເອົາໄວ້ບາດນີ້ ໄວ້ຢູ່ເຮືອນເດ້ ໄວ້ຢູ່ຫັ້ນບໍ່ດີ ມັນຊິເປື່ອຍເບິດແຫຼະ. ໂດຍ ໄປ ພີ່ນ້ອງເອີຍ ເອົາແຕ່ເຄີຍໄວ້ບັດດຽວເລີຍ. ເຮັດຫຍັງ ໄຟຄືແມັບໆໆໆ. ເອົາມາໃໝ່ນະ. ໂອ້ ອະນາໄມເລີຍບໍ່ນະ? ເອີຍ ທຳຄວາມສະອາດເລີຍ. ມັນໄລ່ດີຢູ່ບໍ່ລະ? ດີ ຂີ້ດິນມັນບໍ່ໄຫຼ. ໂດຍ ເອົາ ພໍ່ແມ່ພີ່ນ້ອງເນາະ ພໍດີຄລິບນີ້ ບ່າວແກ້ວຂໍອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວເນາະ. ອັນນີ້ກະຈົບຄລິບ ປິດຄລິບສາກ່ອນ. ຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າສົນ ໂຊກໝານລ່ຳລວຍ. ໂດຍ ບາຍບາຍ.